ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ພະແນກສາທາລະນະສຸກແຂວງສະຫຼຸບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ. ໃນວັນທີ 5 ພະຈິກນີ້, ພະແນກສາທາລະນະສຸກແຂວງໄດ້ຈັດກອງປະຊຸມສະຫຼຸບຂະບວນການແຂ່ງຂັນຮັກຊາດ ແລະ ພັດທະນາໄລຍະ 5 ປີ 2016 ຫາ 2020 ແລະ ປະກາດເນື້ອໃນການແຂ່ງຂັນ 2021 ຫາ 2025 ໂດຍການເປັນປະທານທ່ານ ຄຳສອນ ກອນເຍີ ຮອງເຈົ້າແຂວງເຊກອງ, ຜູ້ຊີ້ນຳຂົງເຂດວຽກງານວັດທະນະທຳສັງຄົມຂັ້ນແຂວງ, ມີຄະນະພັກ, ຄະນະພະແນກ, ແຂກຖືກເຊີນ, ພ້ອມດ້ວຍພະນັກງານຫຼັກແຫຼ່ງນຳພາພາຍໃນພະແນກສາທາລະນະສຸກແຂວງເຂົ້າຮ່ວມ. ທ່ານ ກິລິຍາ ສຸດທິຈັກ ຄະນະພັກຮາກຖານ, ຮອງຫົວໜ້າພະແນກສາທາລະນະສຸກແຂວງ ໄດ້ຍົກໃຫ້ເຫັນຜົນງານການຈັດຕັ້ງປະຕິບັດຂະບວນການແຂ່ງຂັນຮັກຊາດ ແລະ ພັດທະນາໄລຍະ 5 ປີຜ່ານມາ, ໂດຍຄະນະພັກ, ຄະນະພະແນກສາທາລະນະສຸກ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດເປັນວຽກງານສຳຄັນໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ດ້ວຍການນຳພາຊີ້ນຳຄົ້ນຄວ້າ ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບການ ແລະ ກົດໝາຍຂອງລັດ, ກຳແໜ້ນພາລະບົດບາດໜ້າທີ່ ແລະ ຂອບເຂດການເຄື່ອນໄຫວພາຍໃນຂະແໜງສາທາລະນະສຸກ ແລະ ຍຸດທະສາດປະຕິຮູບສາທາລະນະສຸກ, ໂດຍຫັນເປັນແຜນການແຜນງານໂຄງການລະອຽດ ຕາມນະໂຍບາຍສາທາລະນະສຸກທົ່ວປວງຊົນ, ຕາມທິດຖືເອົາການປ້ອງກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ, ຖືເອົາການປິ່ນປົວ ແລະ ສະໜອງການບໍລິການສຸຂະພາບຢ່າງທົ່ວເຖິງ, ມີຄຸນນະພາບ, ຍຸຕິທຳ ແລະ ສະເໝີພາບເປັນສຳຄັນ. ປະຕິຮູບສາທາລະນະສຸກຮອບດ້ານຕາມແປດແຜນງານ, 49 ແຜນງານຍ່ອຍ, 133 ໂຄງການບຸລິມະສິດຂອງກະຊວງສາທາລະນະສຸກວາງອອກ. ຕໍ່ກັບຜົນງານການຈັດຕັ້ງປະຕິບັດການປະກອບສ່ວນເຂົ້າໃນຂະບວນການຕ່າງໆ ຕະຫຼອດໄລຍະ 5 ປີທີ່ຜ່ານມາ, ພະນັກງານລັດຖະກອນພະແນກສາທາລະນະສຸກໄດ້ຮັບການຍ້ອງຍໍຈາກຂັ້ນຕ່າງໆ ຄື ໄດ້ຮັບຫຼຽນໄຊແຮງງານຊັ້ນໜຶ່ງ, ຊັ້ນສອງ ແລະ ຊັ້ນສາມ ມີຈຳນວນ 23 ຄົນ, ໄດ້ຮັບຫຼຽນກາແຮງງານຈຳນວນ 19 ຄົນ, ໄດ້ຮັບການຍ້ອງຍໍຈາກທ່ານເຈົ້າແຂວງຈຳນວນ 1,079 ຄົນ ແລະ ຊົມເຊີຍຈຳນວນ 235 ຄົນ. ນອກຈາກນີ້ແລ້ວຍັງໄດ້ຮັບການຍ້ອງຍໍຈາກຫົວໜ້າພະແນກສາທາລະນະສຸກ, ຜົນງານປະກອບສ່ວນເຮັດສຳເລັດໜ້າທີ່ວຽກງານປະຈຳປີໃນຂະບວນການຕ່າງໆ ຈຳນວນ 970 ຄົນ ແລະ ໄດ້ຮັບໃບກຽດຕິຄຸນຈາກຫົວໜ້າພະແນກສາທາລະນະສຸກແຂວງ 17 ຄົນ. ຫຼັງຈາກນັ້ນ, ຄະນະພັກ, ຄະນະພະແນກ ພ້ອມດ້ວຍພະນັກງານຫຼັກແຫຼ່ງກໍໄດ້ພ້ອມກັນຂຶ້ນຈັບມືເປີດຂະບວນການຂໍ້ແຂ່ງຂັນຮັກຊາດ ແລະ ພັດທະນາໃນຊຸມປີຕໍ່ໜ້າ. ໃນໂອກາດດຽວກັນນີ້, ທ່ານ ຄຳສອນ ກອນເຍີ ຮອງເຈົ້າແຂວງເຊກອງ ກໍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ພະແນກສາທາລະນະສຸກຍາດມາໄດ້, ພ້ອມທັງເນັ້ນໜັກໃຫ້ຄະນະພັກ, ຄະນະພະແນກ ພ້ອມດ້ວຍພະນັກງານຫຼັກແຫຼ່ງ ຈົ່ງພ້ອມກັນສືບຕໍ່ຮັກສາມູນເຊື້ອ, ເສີມຂະຫຍາຍຜົນງານທີ່ຍາດມາໄດ້ໃນຊຸມປີຜ່ານມາ, ກໍຄືສືບຕໍ່ຈັດຕັ້ງປະຕິບັດຂະບວນການດັ່ງກ່າວໃນຕໍ່ໜ້າໃຫ້ມີຜົນສຳເລັດໃຫຍ່ຫຼວງກວ່າເກົ່າ.